Hello everyone, my name is Mr. Zhong. So now I'm a student at Khang Khai College, and this year is the final year. Today I'm going to teach you about English alphabet. It's so easy. And today I have two important things to teach you today. Number one is how to write English alphabet. Number two is how to pronounce the English alphabet. Okay, so let's start. ຕົວ A ໃຫຍ່ ແລະ ຕົວ A ນ້ອຍ ຕົວ A ນ້ອຍມັນຈະຢູ່ເຄິ່ງກາງຂອງຕົວ A ໃຫຍ່ເທົ່ານັ້ນ. ຕົວຕໍ່ໄປ how to pronounce the English alphabet. ການອອກສຽງຢູ່ໃນຕົວອັກສອນພາສາອັງກິດ ຫຼາຍຄົນຈະມີບັນຫາໃນເວລາທີ່ເຮົາຈະອ່ານປະໂຫຍກ ຫຼືວ່າມີບັນຫາໃນເວລາທີ່ເຮົາອ່ານຄຳສັບ. ເປັນຫຍັງ? ເພາະວ່າທຸກໆຄຳສັບນັ້ນຕ້ອງເອົາສຽງຈາກສຽງຂອງຕົວອັກສອນພາສາອັງກິດນີ້ໝົດເລີຍ. Yes. Let's see. ເຮົາຈະມາເຂົ້າຫາຕົວທີ່ໜຶ່ງນີ້ເລີຍ ເປັນ how to write English alphabet. ຕົວທຳອິດຢາກໃຫ້ທຸກໆຄົນສັງເກດເບິ່ງຢູ່ໃນຕົວອັກສອນໝົດນີ້ມີຄວາມແຕກຕ່າງກັນແນວໃດ? Yeah. Okay, example ຍົກຕົວຢ່າງກໍຄືຕົວ A. A ພິມໃຫຍ່ ແລະ A ພິມນ້ອຍມັນຕ່າງກັນແນວໃດ? A ພິມໃຫຍ່ yeah ແລະ A ພິມນ້ອຍ ຕົວ A ນ້ອຍມັນຈະສູງຢູ່ເຄິ່ງກາງຂອງຕົວພິມໃຫຍ່. Okay. Okay ແລະຢາກໃຫ້ທຸກຄົນເຂົ້າໃຈວ່າ ໜຶ່ງ ໃຫ້ຈື່ສະເໝີວ່າ ຕົວອັກສອນພາສາອັງກິດ ໃນເວລາທີ່ເຮົາຂຽນແມ່ນຕົວພິມໃຫຍ່ ທຸກໆໂຕ ແລະ ທຸກໆເທື່ອແມ່ນຂຽນແມ່ນສູງເທົ່າດຽວໝົດເລີຍ ຕົວພິມໃຫຍ່ນະ ກໍຄື A B C D E F G H I J K L M N O P ຈຳພວກນີ້ມັນສູງເທົ່າດຽວໝົດເລີຍ ຕົວພິມໃຫຍ່ນະ. ແຕ່ວ່າລອງມາເບິ່ງຢູ່ວ່າຕົວພິມນ້ອຍ ມັນຈະມີຄວາມແຕກຕ່າງກັນແນວໃດ? ຕ່າງກັນແນວໃດ? ເບິ່ງຢູ່ໃນຕົວສີແດງ ແລະ ຕົວສີດຳ ແລະ ຕົວສີຟ້າ ກໍຄືຕົວ Y ຕ່າງກັນແນວໃດ? ມັນຈະມີສາເຫດກໍຄື ມັນຈະມີບາງຕົວອັກສອນທີ່ມີຫາງຂຶ້ນເທິງ ແລະ ສູງເທົ່າດຽວຕົວພິມໃຫຍ່ ກໍຄືຕົວ B. Yeah, example B, B, D, F, H, K, L, T. Yeah. ຈຳພວກນີ້ແມ່ນເວລາທີ່ເຮົາໄປຂຽນຢູ່ໃນປະໂຫຍກ ຫຼືວ່າຢູ່ໃນຄຳສັບ ແມ່ນຕ້ອງຂຽນໃຫ້ມັນສູງເທົ່າກັບຕົວພິມໃຫຍ່ ໃຫ້ຈື່ ໂອເຄ. ແລ້ວຕໍ່ໄປ ຕົວພິມນ້ອຍຂອງຕົວ A ຕົວ C ປະເພດນີ້ ຫຼື ປະເພດທີສອງ ເຮົາເວົ້າວ່າປະເພດທີສອງ ກໍຄືຕົວທີ່ຢູ່ເຄິ່ງກາງຂອງຕົວພິມໃຫຍ່ ກໍຄື A C E I M N O R S U V W X and Z. ຈຳພວກນີ້ເປັນຈຳພວກທີ່ຢູ່ເຄິ່ງກາງຂອງຕົວພິມໃຫຍ່ ໃນເວລາທີ່ເຮົາຂຽນຢູ່ໃນປະໂຫຍກ. ຕໍ່ໄປປະເພດທີສາມ ກໍຄືຕົວທີ່ມັນມີຫາງລົງລຸ່ມ ມີຕົວໃດແດ່? Yeah. G J P Q and Y. ໃນເວລາເຮົາຂຽນ ເຮົາຕ້ອງຂຽນໃຫ້ມັນຖືກຕ້ອງ. Okay, example. ຈະຍົກຕົວຢ່າງກໍຄື ຕົວງ່າຍໆກໍຄື P ຕົວໃດເປັນຕົວໃຫຍ່ ຕົວໃດຈະເປັນຕົວນ້ອຍ? ຖ້າວ່າຂຽນໃນນີ້ ເຮົາຕ້ອງຖືເອົາເສັ້ນຕົວນີ້ເປັນຫຼັກເລີຍ. ແລ້ວຕົວ P ໃຫຍ່ ຕົວ P ນ້ອຍ ສອງຕົວນີ້ເຮົາຈະຖືວ່າເປັນຕົວ P ໃຫຍ່ເລີຍ. Example ຕົວ P ນ້ອຍກໍຄື P ນ້ອຍ ສອງຕົວນີ້ Yes ບໍ່ຖືກ ບໍ່ຖືກ. Why? ຕົວນີ້ big big ໂອເຄ. ຕົວ P ນ້ອຍແມ່ນຕົວທີ່ມັນມີຫາງລົງລຸ່ມ ໃຫ້ຈື່ໄດ້ ແລະ ຕໍ່ໄປ ຢາກໃຫ້ທຸກໆຄົນຈື່ວ່າອັກສອນພາສາອັງກິດທຸກໆຕົວທີ່ບໍ່ມີຫົວທຸກຕົວ ຫຼາຍໆຄົນທີ່ເຄີຍເຫັນມາແລ້ວ ຕົວ N ມີຫົວ ຕົວ M ຂຽນມີຫົວ ແຕ່ວ່າຕົວອັກສອນພາສາອັງກິດມັນຈະບໍ່ມີຫົວ ໃຫ້ຈື່ໃຫ້ໄດ້. ເຮົາຫາຕົວຢ່າງຕົວ K ຕົວ K ຕົວນີ້ number one number two ລະຫວ່າງສອງຕົວນີ້ມັນຈະຕ່າງກັນແນວໃດ ແລະ ຕົວໃດເປັນຕົວຖືກ? ຈຳໄດ້ດີໆ ຕົວໃດ? ແນ່ນອນ number two ຖືກຕ້ອງ. ເປັນແນວໃດ? ເຮົາສັງເກດແນວໃດເຮົາຈະຮູ້? ມັນຈະຢູ່ບ່ອນນີ້ ຕົວ P ໃຫຍ່ ຕົວນ້ອຍນີ້ມັນຄືດຽວບໍ່? ຕົວ P ໃຫຍ່ ແຕ່ວ່າເຮົາຂຽນນ້ອຍ ແຕ່ວ່າຕົວນີ້ ຕົວ P ໃຫຍ່ ຕົວ P ນ້ອຍ ຕົວ P ນ້ອຍ ມັນໃຫຍ່ເທົ່າດຽວ ແຕ່ວ່າຕົວ P ນ້ອຍແມ່ນຢູ່ບ່ອນນີ້ ມາຢູ່ແນວນີ້ ບໍ່ໄດ້ອອກບ່ອນນີ້. ໂອເຄ ສະນັ້ນຕົວນີ້ມັນຖືກຕ້ອງ. P ໃຫຍ່ຂຽນນ້ອຍ P ນ້ອຍຂຽນໃຫຍ່ ແຕ່ວ່າໃຫ້ຈື່ວ່າຕົວ P ນ້ອຍ ແລະ ຕົວ P ໃຫຍ່ຂອງຕົວອັກສອນພາສາອັງກິດແມ່ນ ຕົວ K ແມ່ນຕ້ອງສູງເທົ່າດຽວ. ໂອເຄ This is ຕົວຢ່າງຕໍ່ໄປກໍຄື My father is a teacher. ລອງມາເບິ່ງການຂຽນຕົວໜັງສືຢູ່ໃນປະໂຫຍກ ໃຫ້ທຸກຄົນຈື່ວ່າທຸກໆຕົວອັກສອນ ຖ້າວ່າຂຶ້ນຕົ້ນເປັນຕົວທຳອິດຢູ່ໃນປະໂຫຍກແລ້ວ ທຸກໆຕົວແມ່ນຕ້ອງເປັນຕົວພິມໃຫຍ່. ຕ້ອງເປັນຕົວພິມໃຫຍ່. ນອກຈາກນັ້ນ ປາຍວ່າຕົວພິມນ້ອຍໝົດເລີຍ. ພິມນ້ອຍໝົດເລີຍ. ເປັນແນວໃດ? ເຮົາຈະຮຽນວິທີຂຽນ ກໍຄືເບິ່ງຢູ່ນີ້ ຕົວ M ເປັນຕົວພິມໃຫຍ່ Y ພິມນ້ອຍ ຢູ່ກາງຂອງຕົວພິມໃຫຍ່. ນອກຈາກນີ້ F ສູງເທົ່າກັບຕົວພິມໃຫຍ່ TH ສູງເທົ່າກັບຕົວນີ້ TH ສູງເທົ່າກັນ ແລະ ຈຳພວກນີ້ເປັນຈຳພວກທີ່ຢູ່ກາງຂອງຕົວພິມໃຫຍ່ໝົດເລີຍ. Yeah, the big, small, all this one small letters. Yeah. ເທົ່ານີ້. Are you okay? ໂອເຄ ຕອນນີ້ເຂົ້າຫາຂໍ້ທີສອງ ກໍຄື how to pronounce ເຮົາຈະອອກສຽງແນວໃດໃຫ້ຖືກຕ້ອງທີ່ສຸດ. ໂອເຄ ແລະ ມາຟັງອອກສຽງກ່ອນ ກໍຄື A B C D E F G H I J K L M N O P R S T ເນາະ T T U V ເນາະ V V W W X ເນາະ X X ຕົວນີ້ອອກສຽງໃຫ້ມັນຄື ຍາ ຄືມີຕົວ K ແລະຕົວ S X X Y Z ຫຼືວ່າອອກສຽງວ່າ Z. Yeah, that's great. Okay, listen and repeat. ຟັງ ແລະ ອ່ານໄປຕາມເດີ. A A B B C C D D E E F F G G H H ບໍ່ໄດ້ອອກສຽງວ່າ H H. No, say H. I J, not J, not J, J K K L, not L, not L, say L L M M N N O O P P Q Q R R S S T T U U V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  W W X X Y Y Z Z. ທັງໝົດຕົວອັກສອນພາສາອັງກິດນີ້ ສຽງຂອງແຕ່ລະຕົວ ຕົວອັກສອນນີ້ມັນສຳຄັນທີ່ສຸດໃນເວລາທີ່ເຮົາເວົ້າພາສາອັງກິດ. ເຮົາຈະເວົ້າພາສາອັງກິດໃຫ້ມັນຄືເຈົ້າຂອງພາສາອັງກິດນີ້ແມ່ນຕ້ອງອອກສຽງໃຫ້ໄດ້ຈຳພວກນີ້ໃຫ້ກ່ອນ. ມັນຈະຊ່ວຍໃຫ້ທຸກໆຄົນເວົ້າພາສາອັງກິດໃຫ້ໄດ້ຈະແຈ້ງຄືເຈົ້າຂອງພາສາ. Yeah. ມັນສາມາດຊ່ວຍໄດ້. ພະຍາຍາມຝຶກ ຝຶກລາວ ຝຶກ ຝຶກ ແລະ ຝຶກ. ຂ້ອຍເອງຝຶກຄືດຽວ. Yeah. ຝຶກຫຼາຍໆເທື່ອແລ້ວຕ້ອງໄດ້. Yeah, thank you.